ມາຕໍ່ທີ່ເລື່ອງໝູ່ເຮົາ ຂ້ອຍກໍວ່າເລື່ອງເອົາເມຍນະ ເລື່ອງເອົາເມຍນະ ຂ້ອຍວ່າແລ້ວເຫັນບໍ່ ມັນກໍສຳຄັນເຫັນບໍ່ ຄືເຈົ້າວ່າຫັ້ນລະ ເວລາຊິອອກຈາກເຮືອນຈາກຊານມັນກໍລຳບາກ ມັນຕ້ອງໄດ້ລີ້ອອກພຸ້ນລະເຈົ້າວ່າ ຮະ? ແມ່ນ ຊິໄປກໍໄດ້ລີ້ອອກ ເຖິງຂັ້ນລີ້ອອກເລີຍບໍ່? ລີ້ອອກ ກໍບອກແລ້ວວ່າຢ່າຟ້າວເອົາ ຢ່າຟ້າວເອົາເມຍນະ ບໍ່ຟັງ ໄປໃສກໍຍາກແທ້ເມຍ ໄປໃສກໍຍາກເນາະ ເຮົາກໍເຫັນໃຈໝູ່ຄູ່ເຮົາຢູ່ດອກ ອີ່ຕົນໝູ່ເຮົາຢູ່ດອກ ເຮັດຈັ່ງໃດ ແຕ່ວ່າມັນໄດ້ຫຼົງ ມັນໄດ້ຫຼົງມັກຫຼົງຮັກກັນແລ້ວເດ້ ເປັນນະ ຈຳເປັນແຫຼະ ຄອບຄົວແລ້ວ ແລ້ວເຈົ້າເດ້ ມື້ໃດຊິເອົາດີ? ຫຶ? ເອົາ ເຈົ້າຄິດວ່າສົມຄວນເອົາຢູ່ບໍ່ເມຍ? ກໍມີສອງມຸມ ເອົາກໍດີ ເອົາກໍດີ ດີຄົນລະແບບ ມັນກໍມີຂໍ້ດີຂໍ້ເສຍຕ່າງກັນ ກໍຄືເຈົ້າວ່າເມື່ອກີ້ຫັ້ນແຫຼະ ເອົາເມຍແລ້ວກໍລຳບາກ ຊິອອກຈາກເຮືອນກໍຕ້ອງລີ້ອອກ ບ້າຫຼືເປົ່າ? ໄປຫຼິ້ນກັບໝູ່ໂສດບໍ່ໄດ້ ຕ້ອງພາໄປນຳ ແລ້ວມັນກໍຕາຍແລ້ວເນາະ ອອກໄປກໍຢາກໄປຜູ້ດຽວກໍໄປບໍ່ໄດ້ເດ້ ເມຍບໍ່ໃຫ້ໄປ ຄັນໄດ້ໄປກໍເມຍຕ້ອງໄປແລ້ວ ຄັນໄດ້ໄປເມຍກໍຕ້ອງໄປນຳ ກໍໄດ້ ກໍໄປນຳກັນ ຄະແນນບໍ່ຜິດກັນເນາະ ບາງເທື່ອກໍເມຍບໍ່ໄດ້ໄປ ບໍ່ໃຫ້ຜົວໄປອີກໄດ໋ ໂຕນີ້ແຫຼະໂຕມັນປະເດັນ ໂຕເອງບໍ່ຢາກໄປ ພັດບໍ່ໃຫ້ຜົວໄປ ບ້າຕິ ແຕ່ເຂົາຊິວ່າບໍ່ທັນມີເມຍ ອາດຈະບໍ່ຮູ້ດອກ ເມຍມີ ເມຍພີ່ຕ້ອງມາ ຖ້າເມຍໄມ່ມາ ກໍເພາະວ່າເມຍໄມ່ມີ ມັນສະໂລແກນມັນມາຈັ່ງຊັ້ນເດ້ ກໍມັນ ບັດນີ້ເມຍກໍຫວງແມ່ນບໍ່ແຫຼະ? ຍັງໜຸ່ມຍັງແໜ້ນ